ຜ່ານ ຢ່າພາໄປໄດ້ເຮືອງນະ ຖາມ ຄືເສັ້ນທາງແບບນີ້ ຖາມເລົ່າເລື່ອງໃດ? ເລື່ອງຜີແລ້ວຊິຖາມ ຢາກຟັງເລື່ອງຜີ. ຄືເສັ້ນທາງແບບນີ້ ຂ້ອຍລະຍ່າງຜ່ານ ພໍດີມັນ ເນາະ ເຮັດອັນນັ້ນໃສ່ແບບ ຂ້ອຍກໍຫຼຽວເບິ່ງນັ້ນ ມັນມີປະຕູໜ້າຕ່າງຫັ້ນນະ ເອົາແລ້ວ ເຂົາເປີດໄວ້ ຕົກລົງມາແຕ່ເທິງພຸ້ນ ບຶ້ມ ແມ່ນຫຍັງ ຫຼຽວເບິ່ງຄິດວ່າແມວ ແລ້ວບໍ່ແມ່ນແມວບໍ່? ແມ່ນ ພໍດີເປັນເງົາ ເປັນເງົາ ເປັນເງົາທຸ່ມຢູ່ ແລ່ນໂລດແລ້ວນີ້ກໍແລ່ນຮ້ອງ ໂອ້ ຕອນນີ້ໄປຫາພຸ້ນແລ້ວ ເຮືອນຫຼັງນັ້ນພຸ້ນແລ້ວ. ພໍດີຄົນທາງໜ້າເຂົາກໍຮ້ອງໃສ່ ຈຶ່ງຢຸດ ຕະຄານີ້ເປັນໄຂ້ເລີຍ. ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ໜ້າດຳຄຳຄຽດແດ່ຈັກໜ້ອຍເດີ ຊຸມື້ນີ້ພີ່ນ້ອງເນາະ ເລື່ອງລາວຫຼາຍໆຢ່າງຫັ້ນແຫຼະ ທັງເລື່ອງເມຍແດ່ ເລື່ອງມາຕົ້ມມາຕ້ວຍແດ່ພີ່ນ້ອງເນາະ ມັນອັນນັ້ນວ່າຊັ້ນຊະພີ່ນ້ອງ ມັນຫຼາຍເລື່ອງຫຼາຍລຳບາກພີ່ນ້ອງເນາະ ຄ່າໃຊ້ຈ່າຍສູງ ລາຍໄດ້ໜ້ອຍ ມື້ນີ້ເຈັບໂຊເຈັບປ່ວຍນີ້ລະພີ່ນ້ອງ. ຕິເຕີ ເລື່ອງອື່ນກໍບໍ່ປານໃດດອກ ເບົາອີ່ຫຼີນະ ຄັນວ່າເຈັບໂຊຮູ້ຈັກກໍໄດ້ ນີ້ເຈັບໂຊກັບຜີ ຢ້ານຜີພີ່ນ້ອງເອີຍ ໄປລີ້ຜີຢູ່ ເບົາອີ່ຫຼີນະ ພາເມຍໄປລີ້ຜີ ຫາກບໍ່ບອກໄດ້ໄປລີ້ຢູ່ໃສ ຈັ່ງວ່າຜີຊິໄປ ພີ່ນ້ອງເອີຍເນາະ ຈັກຜີຫຼືວ່າເປັນອັນນັ້ນລະ ຊື້ໄປຕວດໂຮງໝໍ ແລ້ວກໍຊື້ຢາໃຫ້ທ່ານໝໍເພິ່ນວາງຢາໃຫ້ແດ່ ກໍກິນຢາພ້ອມ ແລ້ວລີ້ຜີພ້ອມ ພີ່ນ້ອງ. ດຽວນີ້ເມຍເບົາອີ່ຫຼີນະ ສຳມະປີນະ ຕອນນີ້ບໍ່ຮູ້ວ່າຈັກຊິເຮັດຈັ່ງໃດ. ໂອ້ຍ ນີ້ຄືເລື່ອງຈິງ ອຸກແຮງ ວ່າ AI ເລື່ອງຈິງບໍ່ບອດ? ເລື່ອງຜີນີ້ AI AI ເລື່ອງ AI ແຫຼະ ບໍ່ຈ້ອຍເອົາແອັບແຕ່ງ ນະ ເຮັດຜີມາຫຼອກໝູ່ອີກແລ້ວ. ບາດນີ້ພີ່ນ້ອງ ເຮັດໄປທົ່ວ ມື້ນີ້ເຮົາກໍມາກັບທີມງານພີ່ນ້ອງເນາະ ມາເວົ້າເລື່ອງເສົາເລື່ອງຫຍັງນີ້ແຫຼະ. ເອົ້າ ເບິ່ງນີ້ AI ຫຼືວ່າເລື່ອງຈິງ ກໍຄືມາກັບທີມງານກິນແກງໜໍ່ໄມ້ຫຍັງແລ້ວກໍອັນນັ້ນແລ້ວພີ່ນ້ອງເນາະ ຈັກໜ້ອຍກໍຊິໄດ້ກັບແລ້ວລະ ເບົາອີ່ຫຼີກໍຊິກັບໄປຈອບເມຍ ເມຍເບົາອີ່ຫຼີລາວບໍ່ສະບາຍ ແລ້ວຊິໄປຈອບເມຍ ແບບບໍ່ໄດ້ໃຫ້ມາໃກ້ເຮືອນເລີຍນະພີ່ນ້ອງເນາະ. ໄປເບິ່ງນຳກັນພີ່ນ້ອງເນາະ ຢູ່ເຮືອນສາວເທືອງ ຢູ່ເຮືອນລຸງເນືອງນີ້ແຫຼະ. ທີ່ນີ້ພີ່ນ້ອງເນາະ ແດດກະແດດ ແດດ ແດດ. ດຽວສຳພາດທີມງານເລີຍດີກວ່າ ຈັກໜ້ອຍເນາະ. ດຽວເບົາອີ່ຫຼີຊິຕິດໄມກ່ອນ ແລ້ວຊິສຳພາດທີມງານຈັກເລັກຈັກໜ້ອຍກ່ອນ. ສະບາຍດີເດີລຸງເດີ. ອໍ ສະບາຍດີ ສະບາຍດີ. ດຽວຂ້ອຍສຳພາດທີມງານຂ້ອຍກ່ອນ. ເອົ້າ ສະບາຍດີເດີ. ສະບາຍດີ. ເປັນຈັ່ງໃດລະ? ຂ້ອຍຊິຖາມເລື່ອງຜີເລື່ອງສາງກ່ອນນະບາດນີ້. ເລື່ອງຜີ ຂ້ອຍຂໍສ້າງໃຫ້ບໍ່ແພດ. ມາ ຫຍັບມາແດ່ ບ່າວຈ້ອຍ ຂ້ອຍຊິຖາມນີ້ມາ. ຕົວສ້າງໄດ໋. ເອົາ ເອົາ ເອົາ. ຫັ້ນ ເຈົ້າ 40 ຂ້ອຍ 70. ເປັນໃດ ເຊື່ອຢູ່ບໍ່ເລື່ອງຜີເລື່ອງສາງ? ເອົາເວົ້າອີ່ຫຼີ. ໂອ້ ມັນກໍເຊື່ອຫັ້ນແລ້ວ. ຈັກເປີເຊັນຫັ້ນນະ? ເລີ່ມຕົ້ນຈາກວ່າວັດເລີຍແລ້ວກັນ. 50. ພໍ່ແພດເດ້? 80. 80. ບ່າວຈ້ອຍເດ້? 100. 70 ເປີເຊັນ. ເອົາແລ້ວ ເອົ້າ ເຊື່ອໜ້ອຍແທ້. ເປັນແນວໃດຄືເຊື່ອ ຍ້ອນສາເຫດຕົວໃດ? ຍ້ອນເຮົາຢ້ານ ຂ້ອຍນະ ຍ້ອນວ່າເຮົາຢ້ານເວລາໄປກາງ ບໍ່ ມັນບໍ່ທັນພຽງພໍນະ ຄັນ 50 ເປີເຊັນມັນບໍ່ທັນໄດ້ຢ້ານດອກ. ອ້າວ ເວລາເຮົາໄປກາງຄືນເຮົາຢ້ານເດ້ ເຮົາຈຶ່ງເຊື່ອ 50 ບ່ອນທີ່ເຮົາບໍ່ເຊື່ອ 50 ນີ້ ຄືທາງຕາເຮົາບໍ່ເຫັນໂຕນີ້. ຢ້ານຊື່ໆ ເຈົ້າກໍບໍ່ໄດ້ເຄີຍສຳຜັດ ເຈົ້າກໍບໍ່ເຄີຍຫຍັງ ບໍ່ສົມຄວນທີ່ 50 ເປີເຊັນ. ຂ້ອຍຢ້ານນີ້ ສາເຫດຢ້ານຄື ຢ້ານເຮັດຫຍັງລະ? ເອົ້າ ຈັກແລ້ວ ມັນເປັນຄວາມຮູ້ສຶກເອງມັນໄດ໋ໂຕນະ. ບໍ່ແມ່ນ ມັນເຫດຜົນບໍ່ພຽງພໍທີ່ຄິດຢ້ານຊື່ໆ ແລ້ວວ່າເຊື່ອ 50 ບໍ່ ບໍ່ ບໍ່. ອ້າວ ມັນຕ້ອງຄິດວ່າມີປະສົບການບໍ່ ຫຼືວ່າຈັ່ງໃດຫັ້ນນະ ແຕ່ມັນບໍ່ເຫັນຕົວ ມັນຈັ່ງເຫດຜົນ. ພໍ່ແພດເດ້? ເຊື່ອຫຼາຍແທ້ນະ. ຂ້ອຍນະ ແມ່ນ ມີປະສົບການແບບໃດກ່ຽວກັບຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ເພິ່ນບໍ່ ຫຼືວ່າຈັ່ງໃດຫັ້ນນະ ເຮົາຕ້ອງເລົ່າ ຕ້ອງເລົ່າເດ້ ແບບນັ້ນ. ແບບວ່າ ຊິເວົ້າໄປຊື່ ໆ ສົມມຸດວ່າມັນຜີເຂົ້ານີ້ເນາະ ເຊື່ອຫຼາຍແທ້ເນາະ. ເຮົາກໍບໍ່ເຊື່ອດອກ ຊີວິດນະ ແບບວ່າເຫັນມັນເຂົ້າມັນຫຍັງແລ້ວ ບັດໄປຫາໝໍ ບັດນີ້ເພິ່ນຈົມມົນໃສ່ ບັດເຊົາຫັ້ນນະ. ເອົ້າ ແລ້ວລາວເຊື່ອ 80 ເຊື່ອ 80 ບັດນີ້ ມັນເປັນຫຍັງຄືເຊົາຊັ້ນນະ? ບໍ່ຄິດແດ່ບໍ່ນະແມ່ໂອ? ຄິດໄປບັດນີ້ ວ່າມັນເປັນ ມາ ບ່າວຈ້ອຍມານັ່ງນີ້ ມາ ບ່າວຈ້ອຍມານັ່ງນຳກັນ. ເອົາອອກແລ້ວກໍກ້ອງກໍໄດ້ ມີໄມຢູ່ກໍໄດ້. ມັນເປັນແນວນັ້ນນະນະ ຂ້ອຍເລີຍເຊື່ອ. ໂອ້ ຂ້ອຍວ່າ ເຊື່ອເທົ່າໃດລະ? 50. ບ່າວຈ້ອຍໄດ້ຫຍັງກິນນີ້? 70 ບໍ່ຈ້ອຍນະ? ເອົາບ່າວຈ້ອຍມາສຳພາດຜູ້ເຊື່ອ ມາພີ່ ມາພີ່ ມັນຫຍັບມາພີ່ ບ່າວຈ້ອຍ. ໃດຊິເຊື່ອ 70? ເວົ້າອີ່ຫຼີ. ຂ້ອຍນະເຊື່ອ 50 ບໍ່ເຊື່ອ 50. ເອົາ ຂ້ອຍລົງຄລິບກວ່າ. ເວົ້າໃຫ້ມັນຈົບກ່ອນໄດ້ໄໝ? ຄວາມເຊື່ອຫັ້ນນະ ຍ້ອນຫຍັງຈັ່ງເຊື່ອ ຍ້ອນຫຍັງຈັ່ງບໍ່ເຊື່ອຫັ້ນນະ ມັນຕ້ອງເວົ້າແບບນີ້. ຍ້ອນຫຍັງຈັ່ງເຊື່ອ ບ່າວຈ້ອຍ? ເອົາເຫດຜົນມາເລົ່າໃຫ້ໝູ່ຟັງເຈົ້ານະ. ຍ້ອນຫຍັງເຊື່ອເນາະ? ເຮົາເຊື່ອໄປບໍ່ໄດ້ມັນລອຍໄປຊື່ໆ ແທ້ຈິງມັນບໍ່ມີດອກ. ເອົາແລ້ວ ເວົ້າແບບໃດ ບາດນີ້ 70 ບາດ ບໍ່ເວົ້າ ບໍ່ເວົ້າ ເວົ້າໄປທົ່ວ. ບໍ່ເວົ້າແບບນັ້ນເດີ ຄັນເຈົ້າເວົ້າບໍ່ມີຜີ ເວລາເຮັດບຸນເຮັດທານ ເຮົາແຈກເຂົ້າຫາໃຜຊັ້ນນະ. ມັນຕ້ອງແບບນັ້ນໃດ໋ ບຸນສິນກິນທານນີ້ ຜີນີ້ມັນມີອີ່ຫຼີ. ຜີມັນມີຢູ່ ມັນເປັນຜີເປດ. ເບົາລິເຊື່ອ 100 ບໍ່ໄດ້ 100 ບ່ອນໃດ 100 ບ່ອນເບິດບ້ານເບິດເມືອງພາກັນເຮັດ. ບໍ່ມີໃຜເຄີຍເຫັນດອກ ແບບອາກາດນີ້ນະ ເຮົາກໍບໍ່ເຄີຍເຫັນ ແຕ່ວ່າມັນມີ 100% ແບບນີ້ນະ. ຜີນະມັນມີ ແບບດຽວ. ມັນບໍ່ແບບໃດ. ບໍ່ແບບບ່ອນໃດບໍ່? ເອົາອາກາດ ເຮົາຮູ້ຈັກບ່ອນມັນມີບ່ອນບໍ່ມີ. ອັນນັ້ນແລ້ວກໍຄືກັນ. ຜີກໍຄັນຢູ່ປ່າຊ້າກໍມີຜີ. ແບບນັ້ນລະ ບ່ອນມັນມີ ອາກາດກໍເຊັ່ນດຽວກັນ ເຮົາບໍ່ເຄີຍອັນນັ້ນ. ຫົວແຫຼມ. ບໍ່ມີໃຜເຄີຍເຫັນອາກາດ. ເຈົ້າຢາກເບິ່ງບໍ່ຜີນະ? ຂ້ອຍຊິໂຫຼດມາເບິ່ງນີ້. ຂ້ອຍຊິໃຫ້ເບິ່ງເອົາ ຖ້າບໍ່ເຊື່ອແທ້ໆນີ້ ຜີປອບ ຂ້ອຍຊິເບິ່ງຜີປອບ. ໄຮ້ສາລະອີ່ຫຼີພວກນີ້ ໂອ້ຍ. ອີ່ຫຼີ 50% ບ່ອນທີ່ຂ້ອຍບໍ່ເຊື່ອ ຍັງຂ້ອຍບໍ່ເຄີຍເຫັນ. ຜີມັນເປັນໂຕແບບໃດ? ທ່ານໄດ້ໝໍ ມາ ບ່າວແອນ ມາ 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 ມາເຂົ້າ ມາເຂົ້າ ຊິຖາມເລື່ອງຜີດຽວນີ້ ມັນບໍ່ມີຄວາມຖ່າຍນີ້ນະ. ຜີມັນເປັນໂຕຈັ່ງໃດລະ? ຢ່າວ່າດີກ່ອນ. ລີ້ນຍາວ ເວົ້າ. ນີ້ໆ ຂ້ອຍຊິໃຫ້ເບິ່ງຜີປອບ. ນີ້ໆ. ບ່າວແອນເຊື່ອຢູ່ບໍ່ເລື່ອງຜີ? ກະເຊື່ອຢູ່. ຈັກເປີເຊັນລະ? ເຊື່ອວ່າມີ ແຕ່ວ່າບໍ່ເຄີຍເຫັນ. ແມ່ນ ຈັກເປີເຊັນເຈົ້າເຊື່ອຄວາມວ່າມີຜີ? 99. ບ່າວແອນກໍ 100. ຂ້ອຍ 100. ສາວເທືອງກໍ 100. ບໍ່ ຂ້ອຍຊິຈົ່ງໄວ້. ຢ່າເປີດນະ ມັນຊິຕິດລິຂະສິດນະ. ໂອ້ຍ ຜີປອບ. ເປີເຊັນໜຶ່ງຂ້ອຍຈົ່ງໄວ້ເພື່ອເປັນຄວາມບໍ່ເຊື່ອຂອງເຮົາ ແຕ່ວ່າ 99 ເຊື່ອໄປແລ້ວນະ. ຂ້ອຍເຫັນນະ. ຫາເດ້ ສາວເທືອງເປັນຄົນເຫັນບາດນີ້. ເອົາແຫຼະ. ເອົາແລ້ວ. ແລ້ວເຈົ້າເວົ້າໄປມັນລ່ຳມັນລອຍເບິດນີ້. ບໍ່ແລ້ວ ຂອງຂ້ອຍເຊື່ອເນາະ. ບໍ່ ຂ້ອຍເຊື່ອ 50% ເທົ່ານັ້ນ. ແຕ່ໃນຄວາມຄິດຂອງບຸກຄົນອື່ນ ເພິ່ນວ່າມັນເປັນແຄ່ພາບຫຼອນໃນຈິນຕະນາການຂອງເຮົາເອງ ເພິ່ນວ່ານະ. ໜຶ່ງ ຄືເຊື່ອພູດຜີປີສາດເລື່ອງດວງວິນຍານເນາະ ຂ້ອຍຊິຍົກຕົວຢ່າງ ຄົນນີ້ສ່ວນມາກຊິເຊື່ອສາສະໜາພຸດເຮົາ. ສາສະໜາພຸດ. ແມ່ນ. ກໍຊິວ່າເຊື່ອນີ້ ເຮົາເຮັດບຸນເຮັດທານນີ້ກໍຫາເພື່ອພວກຜີສາງນາງໄມ້ ຜີເປດ ຜີອັນນັ້ນ ເຈົ້າກຳນາຍເວນ. ບໍ່ແມ່ນ. ເອົ້າ ບໍ່ແມ່ນໄດ້ຈັ່ງໃດ? ເພື່ອຄວາມສະບາຍໃຈ. ກໍແບບນັ້ນແຫຼະ ກໍຄວາມເຊື່ອ. ພໍ່ແພດນີ້ສະແດງວ່າເອົາໂຕນີ້ມາໃນເຫຼືອ 20% ນັ້ນ ເພິ່ນມາຕອບໝູ່ນີ້. ແມ່ນ ມັນບໍ່ແມ່ນວ່າເພື່ອຄວາມສະບາຍໃຈຊື່ໆໄດ໋ ຍ້ອນຄວາມເຊື່ອໄດ໋ຈັ່ງເຮັດ. ຖ້າເຮົາບໍ່ເຊື່ອ ເຮົາບໍ່ສະບາຍໃຈດອກ ເຮົາເຮັດໄປແລ້ວກໍໄດ້. ທຸກສິ່ງທຸກຢ່າງຍ້ອນຄວາມເຊື່ອ ເນາະ ບ່າວຈ້ອຍ. ແມ່ນແລ້ວ. ອັນນີ້ຖາມເລື່ອງຜີ ເຮັດຕາມປະເພນີ ບາງເທື່ອກໍໄດ້ໝູ່ພາເຮັດ. ປະເພນີແລ້ວ ຂອງຄວາມເຊື່ອ. ນັ້ນແຫຼະ ຈະວ່າ ເພື່ອຄວາມສະບາຍໃຈ. ເວລາລົດລົ້ມລົດເຈືອກນີ້ໄປຊ່ອນເອົາຂວັນ ເຊົາ ກໍມີ. ເຊົາ. ບໍ່ເຊົາເດ້ນະ ເພາະວ່າມັນເຊົາກ່ອນເດ້ຕອນນັ້ນ. ຊ່ອນເອົາຂວັນ. ແຕ່ວ່າເຮັດເພາະວ່ານັ້ນຊື່ໆຕອນນັ້ນ. ສາເຫດທີ່ຂ້ອຍເຊື່ອໜ້ອຍນະວ່າເປັນຫຍັງ ຂ້ອຍນະ ຖ້າຟັງຈາກປາກໝູ່ເລົ່ານີ້ ເຊັ່ນບ່າວຈ້ອຍມາເລົ່າຂ້ອຍນີ້ ຂ້ອຍເຫັນຜີບໍ່ນັ້ນບໍ່ນີ້ ຂ້ອຍຊິບໍ່ເຊື່ອເລີຍ ໃນຄວາມຮູ້ສຶກຂ້ອຍໄດ໋. ພໍ່ແພດຄືກັນ ຂ້ອຍເຫັນບໍ່ນັ້ນບໍ່ນີ້ມາເລົ່າຂ້ອຍນີ້ ຂ້ອຍຊິຫົວຟັງຂ້ອຍ. ຂ້ອຍຫາບໍ່ເຄີຍເຫັນ. ຂ້ອຍເຄີຍເຫັນນັ້ນເລີຍແຕ່ກີ້ຫະ. ຮະ ວ່າໄດ້ລະ ເອົາເລົ່າປະສົບການດູ ພໍ່ແພດ. ຄົນຕາຍແລ້ວກໍເອົາລົງໆ ເຫັນ. ເຫັນຄົນຕາຍແລ້ວບໍ່? ເອົາ ເພິ່ນເອີ້ນຜີເດ້. ຜີຕາຍ. ແທ້ຄົນຕາຍ. ຄົນຕາຍ ຕາຍແລ້ວເພິ່ນເອີ້ນຜີຫະ. ເຫັນບໍ່ຊັ້ນແຫຼະ. ເຫັນ. ນັ້ນແຫຼະ ເຈົ້າບໍ່ເຫັນບໍ່ຊັ້ນນະ? ໄຮ້ສາລະ. ເວົ້າໄປທົ່ວ. ເວົ້າອີ່ຫຼີ ຍົກຕົວຢ່າງ ເອົາ ໄດ້ຍິນເລື່ອງເລົ່າໄປແລ້ວຈາກຜູ້ເຖົ້າຜູ້ແກ່ນີ້ ເລີ່ມຈາກບ່າວແພດເລີຍ. ເອົາ ຂ້ອຍຊິເລົ່າເລື່ອງ ເອົາ ໃຫ້ບ່າວວັດເລົ່າກ່ອນ. ເອົາ ຫຼອນເມລີ ບໍ່ແມ່ນ ບໍ່ແມ່ນ ເລົ່າເລື່ອງໄດ້ຍິນມາຈາກອັນນັ້ນນະ ເວົ້າເລື່ອງຊີຣຽສໄດ້ດຽວນີ້. ເລີ່ມມາ ເລີ່ມພໍ່ແພດດີກວ່າ. ດຽວຂ້ອຍກໍບໍ່ຈັກແນວເລົ່າແລ້ວ. ບໍ່ ເລົ່າແບບວ່າຜູ້ເຖົ້າຜູ້ແກ່ເຄີຍເຫັນຜີ ເລົ່າເລື່ອງ ບໍ່ແມ່ນເຖິງປະສົບການເຈົ້າ ແຕ່ວ່າຜູ້ເຖົ້າຜູ້ແກ່ເພິ່ນເລົ່າ. ອ້າຍດອນ ໄດ້ເຂົ້າປ່າ. ເລື່ອງປະສົບການເລື່ອງເຫັນຜີນີ້ກະ ແບບວ່າຜູ້ເຖົ້າຜູ້ແກ່ເພິ່ນເລົ່າຫັ້ນນະ ຄືແຕ່ກີ້ຂ້ອຍກໍໄດ້ປະສົບການ ເພິ່ນເລົ່າສູ່ຟັງ ອັນນີ້ ວ່າຈັ່ງໃດ? ມີອີ່ນາຍອັນໜຶ່ງຢູ່ໃນບ້ານຂ້າງເຮືອນທະພໍ່ເບົາລິແຫຼະ. ລາວຕາຍ ໄດ້ລູກແລ້ວ ລາວຕາຍໃນໝໍ້ກຳ. ແລ້ວອີ່ນາຍອັນສອງບັດເຫັນບາດ. ຢ່າເວົ້ານາຍບອດ ເຮົາຊິເລົ່າລົບເຈື່ອນີ້ ເວົ້າອີ່ຫຼີໄດ໋ນີ້ນະ. ເລົ່າ ເລົ່າ. ອີ່ນາຍນັ້ນນະ ຕາຍແລ້ວນະ ຄ່ຳມານະ ຫ້ອຍຫົວລົງແຕ່ນັ້ນ ຄົນເຫັນເກືອບເບິດບ້ານ. ເປັນຕາຢ້ານເດ້ ບັກໜາແຕກໂຄບໂລດ. ຜີຫົວກວ້າຫົວໜາມ. ສະແດງວ່າໄອ້ນາຍສອງ ມັນບໍ່ແມ່ນອັນສອງແລ້ວ ເຫັນເບິດບ້ານ. ແມ່ນ ເປັນຄວາມບ່າວບອນນະ. ຄົນເວົ້າແຕ່ຫຍອກ ເວົ້າຫຍອກຢ່າງດຽວ. ພຸ້ນໆ ໄປຖ່າຍໜຸ່ມໂອຍພຸ້ນ ບອກເພິ່ນແດ່. ຕັດຄລິບກ່ອນເນາະ. ຕັດຄລິບກ່ອນ. ນີ້ແຫຼະ ໂອ້ ຄວາມອັນນັ້ນ ຄວາມໄດ້ຍິນຄຳເລົ່າ. ແມ່ນບໍ່? ເບິ່ງໃນພາບພາຍໜັງສຸພາບນີ້. ແມ່ນຄວາມບໍ່ ເຫັນໃນຂໍ້ນີ້ ໜັງສຸພາບເນາະ. ເຊື່ອຢູ່. ນັ່ງກິນເຂົ້າກໍເຫັນເນາະ ເຂົາບວດເປັນຍາຄູຫົວນີ້ ຄວາມຈົບ. ບໍ່ ມັນບໍ່ເຈັບ ມັນບໍ່ເຈັບຂະນອງນຳກໍຊີ້ນະ ນີ້ ມັນບໍ່ໄດ້ທັບຂະນອງຕົວເອງນີ້. ໂອ້ ເປີດພວກນີ້ເດ້ ໄປຖ່າຍເລື່ອງເລົ່າເລື່ອງຜີ ທີ່ວ່າເບົາລິເວົ້າມານີ້ ຂ້ອຍກໍເຄີຍໄດ້ຍິນໄດ໋. ກັນດຽວກັນ. ຂ້ອຍຊິເລົ່າ ກໍເວົ້າດີແລ້ວ ຊິເອີ່ຍຊື່ເພິ່ນເລີຍລະກັນ. ເພັດນ້ອຍ. ໂອ້ຍ ເອົາໆ ສະບາຍດີລຸງ ເປັນໃດລຸງ ເຄີຍໄດ້ຍິນຢູ່ບໍ່ເລື່ອງເລົ່າເລື່ອງຜີນະ? ເຄີຍໄດ້ຍິນ. ເອົ້າ ວ່າໃດນະ ເລົ່າສູ່ຟັງດູ. ມັນ ຜີມັນກໍມີຫຼາຍຜີ. ເອົາແລ້ວ ວ່າໃດລະ ຜີນ້ອຍຜີໃຫຍ່ ສອງຜີໂພງ ສາມຜີພາຍ ສາມ ມັນມີຫຼາຍຜີນະ. ແລ້ວຜີຕາໂບເດ້? ບໍ່ ບໍ່ຈະແກ້ງຕະຫຼອດ ບໍ່. ອັນນີ້ນະ ເຄີຍໄດ້ຍິນບໍ່? ຄືວ່າຜີຄືເຮົາແບບ ຄື ມາເລົ່າ ກັນນັບຖືເນາະ. ສະບາຍດີ ສະບາຍດີລຸງ. ສະບາຍດີ ສະບາຍດີ. ເຈົ້າມີແນວຖ່າຍບໍ່? ຄັນເຈົ້າບໍ່ເລົ່າເລື່ອງຜີນັ້ນ ສະບາຍດີ. ຂ້ອຍຕັ້ງ ຕ້ອງມີແນວຖ່າຍ. ເອົາ ເລົ່າເລີຍ ເລົ່າເລີຍເລື່ອງຜີ. ໄປຖ່າຍນ້ອງເຂົາສະບາຍກັນນະ. ອັນນີ້ຄືເລົ່າເລື່ອງຜີເນາະ. ແມ່ນ ເລື່ອງປະສົບການ ຫຼືວ່າໄດ້ຍິນຜູ້ເຖົ້າຜູ້ແກ່ເພິ່ນເລົ່າສູ່ຟັງ ໃຫ້ເລົ່າສູ່ຟັງເລື່ອງຜີ. ອັນນີ້ກໍຕາມທີ່ເຄີຍ ມັນມີຫຼາຍຜີເນາະອ້າຍ. ມີຫຼາຍຜີ ແຕ່ວ່າເຮົາບໍ່ເຫັນ ບໍ່ເຫັນເປັນໂຕນະ. ຂໍໃຫ້ FC ຂ້ອຍຟັງນຳແດ່. ອັນເລື່ອງວ່າຜີປອບນີ້ເດ້ຊະ ມັນເປັນ ຜີປອບນີ້ເຫັນ ຜີປອບນີ້ເຫັນອີ່ຫຼີ. ເຫັນເປັນໂຕບໍ່? ເຫັນເປັນໂຕ. ເປັນໂຕແບບໃດ? ມັນໄປເປັນຄົນນີ້ບໍ່? ຄັນແຕ່ເກີດເປັນຄົນເຮົາກໍເຫັນເທື່ອດຽວ. ເຫັນຜີປອບບໍ່? ຕອນແລງປະມານ 7 ໂມງແລງ ກິນເຂົ້າແລ້ວ ມີໄລ່ບໍ່? ກິນເຂົ້າແລ້ວ ແລ້ວບາດນີ້ ຕະກີ້ນະມັນ ຄິດວ່າຄົນໄຕ້ທຽນສູບຢາມ້າ. ໂອ້ ຄິດວ່າຄົນໄຕ້ທຽນສູບຢາມ້າ. ແມ່ນ. ເອົາ ແລ້ວເລົ່າຕໍ່ເລີຍ. ມັນຢູ່ຫຼັງ ຄືວ່າແບບຊີ້ນະ ຫົວເຮືອນມັນຢູ່ພຸ້ນ ມັນມີຮົ້ວຢູ່ຂ້າງນັ້ນ. ໂດຍ. ມັນມືດຢູ່ໝ່ອງນັ້ນນະ. ກິນເຂົ້າແລ້ວກໍອອກມາລ້າງມືຢູ່ຊານ ພໍດີເຫັນຢູ່ແສງໄຟຫີນໆຢູ່. ໂອ້ ຄັນຝົນຕົກລິນນະ ແຮ່ງອອກຕາເວັນ. ເຫັນອີ່ຫຼີໄດ໋. ຜູ້ເຈົ້າເພິ່ນບໍ່ໄດ້ນອນບໍ່? ຍັງ. ແລ້ວກໍ ເອະ ຄິດວ່າແມ່ນໃຜວະ ມານັ່ງສູບຢາມ້ານະຫັ້ນຫວາ. ຄິດໃນໃຈບໍ່ນະ? ກໍດັກເບິ່ງດົນເຕີບ ຈົນວ່າບັດສູງຂຶ້ນ ສູງຂຶ້ນ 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 ພໍດີຖ້ວມຫົວ ມັນລະຂ້າມຫົວນັ້ນນະ ພໍດີເຫັນໃນແບບ ໃນໜັງນັ້ນແຫຼະ ສະໄຕດຽວກັນເລີຍ. ເຫັນເປັນພວງໄຊນີ້ອັນນັ້ນເລີຍ ຄາຄໍນີ້ເປັນພວງໄຊອອກໄປທົ່ງນາພຸ້ນເລີຍ. ເຮັດໃຫ້ຊິບໍ່ອຶ້ງແລ່ນເລີຍເຈົ້ານະ. ບໍ່ ຂ້ອຍຢູ່ເທິງເຮືອນຢູ່. ອຶ້ງບໍ່ເຈົ້າ? ເຫັນຕົກໃຈບໍ່? ຮະ? ຕົກໃຈຢູ່ບໍ່? ກໍຕົກໃຈ ຕັ້ງແຕ່ເກີດມາບໍ່ເຄີຍເຫັນຈັກເທື່ອຫັ້ນນະ. ຫາກເຫັນເທື່ອດຽວນັ້ນ. ຕອນທີ່ຢູ່ກັບພວກຜົວຢູ່ບ້ານດົງຄຸ້ມກໍເຫັນ ອັນນີ້ກໍໄດ້. ອັນນີ້ຄືເລື່ອງປອບເນາະ ເຫັນຕົວຈິງ. ແຕ່ວ່າເລື່ອງຜີທີ່ເຮົານັບຖືຄູ່ມື້ນີ້ລະບໍ່ເຫັນ ແຕ່ວ່າເຮົາຖື. ໂອ້ ເຮົາເຄີຍເຫັນ ແບບວ່າຕາມເພິ່ນເຝົ້າຜີນັ້ນນະ ຜີເຮັດຜີນັ້ນ. ອັນນີ້ນະ ເວົ້າເລື່ອງເຈົ້າເຫັນເນາະ. ແມ່ນ. ເຈົ້າເກີດບ້ານໃດລຸງ? ຮະ? ເຈົ້າເກີດບ້ານໃດ? ເກີດນະ ບ້ານເກີດເຈົ້ານະ? ບ້ານເກີດຢູ່ພຸ້ນ ທາງອັນນັ້ນພຸ້ນ ທາງບ້ານທົ່ງບ້ານນາ ທາງໄປໜອງເຫັນ. ໂອ້ ແລ້ວຍ້າຍມາຢູ່ພີ້. ນີ້ຄືເລື່ອງຈິງ ບໍ່ໄດ້ປຸງແຕ່ງເນາະ. ບໍ່ໄດ້ປຸງແຕ່ງ ເລື່ອງຈິງນີ້ ເຫັນກັບຕາເລີຍ. ຄັນວ່າຄົນອື່ນເວົ້າກໍບໍ່ເຊື່ອ. ຂ້ອຍກໍເຫັນ ບໍ່ ບໍ່ ຂ້ອຍກໍໄດ້. ແມ່ເທືອງກໍເຫັນອີກ. ໂດຍ. ດຽວພາໃຫ້ ແລ້ວຈຶ່ງມາຖາມເອື້ອຍເທືອງ ຖາມໃຫ້ ເຫັນນຳກັນນີ້ແຫຼະ ເຫັນ ແລ້ວກໍໄອ້ນ້ອງເຂີຍເຂົາຜູ້ນີ້ກໍເຫັນ. ເປັນຕາຢ້ານເນາະ ຄັນເລົ່າກາງຄືນນີ້ ແຕ່ຊິເມືອກໍບໍ່ໄດ້ ພໍ່ລູກແຝດ. ບໍ່ໄດ້ ຂ້ອຍຢ້ານ. ຢ້ານ ເປັນຕາຢ້ານ ເຮົາບໍ່ເຄີຍເຫັນ ບໍ່ເຄີຍຮູ້ ບໍ່ເຄີຍເຫັນນະ. ຜີນີ້ມັນມີຈັກຊະນິດກໍຕາມທີ່ເຈົ້າຮູ້ຈັກມາ? ແຕ່ວ່າຜີຫຼອກຜີນັ້ນ ຄືເຂົາເວົ້ານີ້ລະຍັງ ເຫັນອີ ເຄີຍເທື່ອໜຶ່ງ. ເອົາແລ້ວ ມາຊ່າງວ່າແທ້. ແຕ່ວ່າມັນຄືຫຼອກຫັ້ນນະ ອັນນີ້ກໍເປັນຜີເຮືອນຮ້າງເຂົາ. ເອົາແລ້ວ ບາດນີ້ ເລີ່ມໄປໄກແລ້ວ. ຜີເຮືອນຮ້າງ ເຮືອນຫຼັງນັ້ນນະ ມີຄົນຕາຍ. ໂອ້ ຄົນຕາຍ ບາດນີ້ ໂດຍ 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 ມັນບໍ່ມີຄົນຢູ່ບາດນີ້ນະ. ກຳລັງ ບໍ່ມີຄົນຢູ່ ຕອນແລງມາປະມານ 5 ໂມງ 6 ໂມງ ແລ້ວເຂົາເລີຍຍ່າງຜ່ານບາດນີ້. ໂດຍ ຍ່າງຜ່ານ. ດຽວພາໄປໄດ້ເຮືອນນະ ຖາມ ເຄີຍເສັ້ນທາງແບບນີ້ນະ. ຖາມເລົ່າເລື່ອງໃດ? ເລື່ອງຜີແລ້ວຊິຖາມ. ຢາກຟັງເລື່ອງຜີ. ເຄີຍເສັ້ນທາງແບບນີ້ ເຂົາເລີຍຍ່າງຜ່ານ ພໍດີມັນ ເນາະ ເຮັດອັນນັ້ນໃສ່ແບບ ກໍຫຼຽວເບິ່ງນັ້ນ ມັນມີປະຕູໜ້າຕ່າງຫັ້ນນະ. ເອົາແລ້ວ ເຂົາເປີດໄວ້ ຕົກລົງມາແຕ່ເທິງພຸ້ນ ບຶ້ມ. ແມ່ນຫຍັງ? ຫຼຽວເບິ່ງຄິດວ່າແມວ. ແລ້ວບໍ່ແມ່ນແມວບໍ່? ພໍດີແມ່ນ ພໍດີເປັນເງົາ ເປັນເງົາ ເປັນເງົາທຸ່ມຢູ່. ແລ່ນໂລດ ແລ່ນກໍແລ່ນຮ້ອງ ໂອ້ ຕອນນີ້ໄປຫາພຸ້ນແຫຼະ ເຮືອນຫຼັງນັ້ນພຸ້ນແຫຼະ. ພໍດີຄົນທາງໜ້າເຂົາກໍຮ້ອງໃສ່ ຈຶ່ງຢຸດ ຕະຄານີ້ເປັນໄຂ້ເລີຍ. ສາມມື້. ເຈົ້ານະເປັນໄຂ້? ແມ່ນ. ໄຂ້ໄດ້ສາມມື້. ແປວ່າບໍ່ໄດ້ເມົາເຫຼົ້າເມົາຫຍັງບໍ່ຊ່ວງນັ້ນ? ບໍ່ໄດ້ເມົາ ມາແຕ່ນັ້ນ ມາແຕ່ວຽກ ເລີກງານຕອນແລງ. ອຶ້ງເລີຍ ເບົາອີ່ຫຼີ ອຶ້ງ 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 ອຶ້ງອີ່ຫຼີ. ນີ້ເວົ້າມາແລ້ວກໍຂົນລຸກຕົວນີ້. ເອົາແລ້ວ ຂົນລຸກແລ້ວພີ່ນ້ອງ. ຢ້ານດີເນາະ. ບໍ່ ກໍຊິວ່າມັນເລີນະ. ເຈົ້າເລີ? ແມ່ນ. ເລີຫຍັງນະ? ມັນຕົກໃຈ ແຕ່ວ່າເຮົາເຫັນມັນນີ້ເປັນໂຕ. ຕົກໃຈ ຂາດສະຕິ ວິ່ງໜີ. ແມ່ນ ຂາດສະຕິ. ແລ້ວວ່າເລີ ອີເວົ້າໄດ້ແບບນັ້ນ ມັນກຳກວມໄດ້ຄຳວ່າເລີນີ້. ບໍ່ ລາວເຫັນ ສົມມຸດວ່າເຮົາເຫັນແລ້ວມັນເລີໄປເລີຍນະ ແບບວ່າເວົ້າຍັງບໍ່ອອກຫັ້ນນະ. ອັນນີ້ບໍ່ມີອາລົມນະ ຈົນຄົນທາງໜ້າພຸ້ນຮ້ອງໃສ່ນະ. ນີ້ແຫຼະພີ່ນ້ອງເນາະ ປະສົບການການເຫັນຜີແຫຼະ ຢູ່ໃສກໍມີເບິດຜີນະພີ່ນ້ອງເອີຍ. ແຕ່ວ່າຢູ່ທີ່ມັນຊິຫຼອກບໍ່ຫຼອກເນາະ. ແຕ່ວ່າໄປຕາມດົງຕາມປ່າແລ້ວຍັງບໍ່ເຄີຍ. ຍັງບໍ່ເຄີຍ. ໄປຕາມດົງຕາມປ່າຍັງບໍ່ເຄີຍຢູ່. ຍັງບໍ່ເຄີຍ ອັນນັ້ນບໍ່ ແນວນັ້ນແນວນີ້ ນອນຢູ່ດົງຢູ່ປ່າກໍຍັງບໍ່ເຄີຍເດ້. ນອນຜູ້ດຽວໄປຜູ້ດຽວກໍຍັງບໍ່ເຄີຍຫຼອກ ບໍ່ເຄີຍ. ໄປຜູ້ດຽວກໍບໍ່ເຄີຍຫຼອກອີກ. ແມ່ນ. ເອົາເລີຍ. ໄດ້ຍິນເຂົາເວົ້າ ກໍເຄີຍໄດ້ຍິນຢູ່ ເຂົາເວົ້າຫຼາຍຄົນຢູ່. ວ່າໄດ້ນະ ເລົ່າດູ ເລົ່າດູ ມີໝູ່ເຈົ້າບໍ່? ໝູ່ເຈົ້າຖືກຜີຫຼອກ. ບາງເທື່ອກໍໄປກັບໝູ່ສອງຄົນ ບາງເທື່ອກໍໄປຜູ້ດຽວຫັ້ນນະ. ຄັນວ່າໄປຜູ້ດຽວໝູ່ວ່າຊິບໍ່ເຊື່ອ ເຂົາບອກວ່າໝູ່ ໂອ້ຍ ໄປຜູ້ດຽວຜີຫຼອກ ອັນນັ້ນນີ້ ໄປສອງຄົນ ຫຼອກຄືເກົ່າບໍ່? ຄືເກົ່າ ຖືກບ່ອນມັນ. ເອົາແລ້ວ ໄປສອງຄົນກໍຫຼອກບາດນີ້ ຜີນີ້ມັນຮ້າຍແຮງອີ່ຫຼີ. ສອງຄົນກໍຫຼອກ. ຕັກນ້ຳມາກິນນະພໍ່ແພດເອີຍ ຂ້ອຍຊິສຳພາດນີ້ ໄປຕັ້ງໃຫ້ແດ່ ຊັ້ນຂ້ອຍບໍ່ສຳພາດເລື່ອງຜີເດ້. ເອົາໆ ຈັກໜ້ອຍເອົາເອື້ອຍເທືອງມາເລົ່າເລື່ອງຜີເດ້. ຈັກໜ້ອຍ ຈັກໜ້ອຍ. ເນາະ ເລົ່າໃຫ້ລະເອື້ອຍເທືອງເລົ່າບໍ່? ໃຫ້ເທືອງເລົ່າແລ້ວ ລາວວ່າເຫັນ ລາວເຄີຍຢູ່ໃນນີ້ນະ. ມີແຕ່ວ່າເລົ່າພື້ນ ເຫັນກະບໍ່ໃຫ້ເລົ່າຈະແຈ້ງປານໃດເນາະ. ແມ່ນແລ້ວ. ຈັກໜ້ອຍຜີໄດ້ຍິນໄດ໋. ກັບເສືອ. ເອົ້າ ອັນນີ້ເຫັນເສືອ. ຜີສິ່ງທີ່ເຮົາເຄີຍຖື ຜີໄຮ່ ຜີນາ ຜີດົງ ຜີປ່າ ຜີນັ້ນ. ແມ່ນ. ຫຼາຍຜີເວີຍ. ຄັນເວົ້າເລື່ອງຜີແລ້ວມັນມີຫຼາຍຢ່າງເດ້. ມີຫຼາຍຢ່າງ. ຫົວເຈົ້າເທືອງ. ຊ່າງເອົາມາປູໃຫ້ເບົາລີໄປຫົ່ມໃຫ້. ຄັນອາຈານເວົ້າ ຄັນອາຈານເລົ່າໃຫ້ຟັງແຮງຕິດ ເປັນຕາໜ່າຍ. ແມ່ນບໍ່? ແຮງຫຼາຍກວ່າ. ບັດຕັ້ງເຮືອນເຈົ້າເທືອງນີ້ ຕ້ອງຂໍອັນເຂົ້າຮົ້ວເຮືອນສາວເປັດນີ້ ຈອດລົດເນາະ. ຢູ່ໃສ? ຕົວນີ້ກໍໄດ້ເນາະ. ຫວ່າງລະຖົມມັນເດ້ ຫວ່າງລະຖົມນີ້ກໍໄດ້ເນາະ ຈອດລົດນະ. ເຮົາຫວ່າງພວກເລີຍ ເພື່ອຈອດລົດໂດຍສະເພາະ. ໂດຍ. ບໍ່ເປັນຫຍັງດອກ ເພາະວ່າມັນຍັງ ມັນມີເຂດຢູ່ເນາະ. ມັນມີເຂດຢູ່ເດ້. ຊ່າງວຽງ ຊ່າງຕໍມາລຸຍບາດນີ້ ຊ່າງພັນດີ. ແມ່ນແລ້ວ. ຊ່າງນີ້ບໍ່ ທີ່ມາເຮັດເຮືອນແມ່ເຖົ້ານີ້? ທີມງານເອື້ອຍຈູລີໄດ້ນັ້ນເນາະ. ຂ້ອຍຊິເປັນຜູ້ກຳຊັບເອງຮອບນີ້. ໃຜ? ເອົາ ຈົບແລ້ວເດ້ເລື່ອງຜີໄດ໋ ເຈົ້າເອີຍ. ສະບາຍດີ ເລື່ອງຜີຈົບແລ້ວບໍ່? ຈົບແລ້ວ. ໂອເຄ ສະບາຍດີ.